ສະພາທະນາຍຄວາມລາວ ຈັດພິທີຮັບສະມາຊິກສະພາທະນາຍຄວາມຊຸດທີ 22 ຢ່າງເປັນທາງການ ເພື່ອໃຫ້ມີຄວາມພ້ອມທາງດ້ານຄວາມຮູ້ຄວາມສາມາດ, ຈັນຍາບັນ ແລະ ຄວາມຮັບຜິດຊອບ. ພິທີຈັດຂຶ້ນໃນວັນທີ 17 ກຸມພາ 2026 ທີ່ຫ້ອງປະຊຸມສານຈຳລອງ ສະຖາບັນຍຸຕິທຳແຫ່ງຊາດ ໂດຍການເປັນປະທານຂອງທ່ານ ວຽງສະຫວັນ ພັນທະລີ ປະທານສະພາທະນາຍຄວາມ ພ້ອມດ້ວຍສະມາຊິກສະພາບໍລິຫານ ແລະ ຄະນະກວດກາຂອງສະພາທະນາຍຄວາມ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານນາງ ທິບພະສອນ ຫຼວງອະໄພ ຫົວໜ້າຫ້ອງການສະພາທະນາຍຄວາມລາວ ໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບເປັນສະມາຊິກສະພາທະນາຍຄວາມຊຸດທີ 22 ແລະ ທ່ານນາງ ວຽງສະຫວັນ ພັນທະລີ ປະທານສະພາທະນາຍຄວາມ ໄດ້ມອບບັດ ແລະ ຂໍ້ຕົກລົງແຕ່ງຕັ້ງຂອງລັດຖະມົນຕີກະຊວງຍຸຕິທຳ ພ້ອມທັງໂອ້ລົມຕໍ່ສະມາຊິກໃໝ່ ກ່ຽວກັບພາລະບົດບາດ ແລະ ສິດໜ້າທີ່ຂອງສະມາຊິກ ເພື່ອເປັນແນວທາງໃນການດຳເນີນວຽກງານຢ່າງມີປະສິດທິຜົນ. ຈາກນັ້ນ, ຕາງໜ້າສະມາຊິກໃໝ່ຂຶ້ນກ່າວຮັບຄຳໂອວາດ ແລະ ປະຕິຍານຕົນ, ທັງນີ້ເພື່ອມອບບັດສະມາຊິກ, ມອບຂໍ້ຕົກລົງແຕ່ງຕັ້ງຂອງທ່ານລັດຖະມົນຕີກະຊວງຍຸຕິທຳໃຫ້ແກ່ສະມາຊິກໃໝ່, ພ້ອມທັງແນະນຳລະບຽບການ, ຂໍ້ກຳນົດ ແລະ ຈັນຍາບັນວິຊາຊີບ ເພື່ອໃຫ້ການປະກອບວິຊາຊີບທະນາຍຄວາມເປັນໄປຕາມກົດໝາຍ ແລະ ມາດຕະຖານວິຊາຊີບ, ໃຫ້ມີຄວາມພ້ອມທາງດ້ານຄວາມຮູ້ຄວາມສາມາດ, ຈັນຍາບັນ ແລະ ຄວາມຮັບຜິດຊອບ ເພື່ອຮ່ວມມືກັນພັດທະນາວຽກງານທະນາຍຄວາມ ກໍຄືການບໍລິການດ້ານກົດໝາຍແກ່ສັງຄົມຢ່າງມີຄຸນນະພາບ.